ຫຼັງຈາກແລ້ວທໍ່ນີ້ ລະເຮັດກັນເຈື່ອນນີ້ ນີ້ນະ. ເຮັດກັນເຈື່ອນສະແຈພຸ້ນ ຮອດພຸ້ນ ຮອດປາກທໍ່ຕົວນັ້ນພຸ້ນ. ເຮັດກັນເຈື່ອນແລ້ວ ແລ້ວເຂົາເຈົ້າດິນຖົມບ່ອນກັນເຈື່ອນຫັ້ນ ປູກດອກໄມ້ ປູກດອກໄມ້ ປູກຫຍ້າ. ເຂົາເຈົ້າວາງທໍ່ແລ້ວຊິໄດ້ເອົາດິນ ໝ່ອງນີ້ກໍຊິໄດ້ ຫຼັງຈາກວາງທໍ່ຊິແລ້ວ ຢາແລ້ວ ແລ້ວກໍຊິເຮັດອັນປາກທໍ່ນີ້ ກັນບໍ່ໃຫ້ດິນລົງມັນຖົມປາກທໍ່ຫັ້ນ. ເຈົ້າເຮັດປາກທໍ່ມາຈັ່ງ ຊີ້ ທາງນີ້ມີເຕົາດິນຖົມ ມີລົດເຂົ້າໄດ້ສະດວກ. ສະມາຊິກ ທໍ່ນີ້ 10 ທໍ່ ລູກວາງໃສ່ນີ້ນະ 10 ທໍ່. 10 ທໍ່ກັບ 10 ແມັດນີ້ເນາະ. ທໍ່ໃຫຍ່ ທໍ່ 10 ທໍ່ກັບ 10 ແມັດ ອັນທາງເຂົ້າອັນ 10 ແມັດ. ທາງໃຫຍ່ເດ້ ອັນນັ້ນທໍ່ໃຫຍ່ ທໍ່ 60. ໃຫ້ໄປເວົ້ານຳກັນໂລດ. ແລ້ວໝ່ອງນີ້ເສັດກັນເຈື່ອນນີ້ອອກມາຕັ້ງແຕ່ນີ້ມານີ້ ແມັດ 20 ນີ້ນະ. ແມັດ 50 ນີ້ນະ ມານີ້ນະ. ຮອດແມັດ 50 ລະທໍ່ນີ້ຊິໄດ້ເຮັດທໍ່ໃໝ່ ຫ້ອງໃໝ່ຊັ້ນເນາະ ຫ້ອງໃຫ້ມັນເຄິ່ງກັບປາກທໍ່ ທີ່ປາກທໍ່ໂຕເກົ່ານີ້ແມ່ນເອົານີ້ ອັນເບິ່ງອັນຫຼັກນີ້ເປັນອັນເລີຍ ເບິ່ງດຽວ ຫົວເສົານີ້ນະ ຕິດແລ້ວພຸ້ນລະ ຫົວເສົາຫັ້ນນະ. ແລ້ວປາກທໍ່ໂຕນີ້ທີ່ຊິໄດ້ຂຸດຮ່ອງໃໝ່ ເພາະວ່າເຮົາບໍ່ທັນໄດ້ຂຸດ ປາກທໍ່ໂຕເກົ່ານີ້ມັນຈົນອັ່ນໝົດແລ້ວນີ້ ນີ້ເດ້ ປາກທໍ່ໃສ່ຕະກີ້ຫັ້ນຈົນອັ່ນໝົດແລ້ວ. ອັນນີ້ ໂຕນີ້ລະແມ່ນບ່ອນບໍ່ໄດ້ເຮັດກຳແພງຫັ້ນ ໂຕນີ້ ແລ້ວ ງາມແລ້ວ. ລະເດີ່ນ ວ່າເດີ່ນໂຕນີ້ໄປນີ້ ເດີ່ນໂຕນີ້ລະແມ່ນບ່ອນນອກ ອັນນ່າ ທີ່ວ່ານອກກຳແພງຫັ້ນ ບ່ອນຖົມໄວ້ຫັ້ນນະ ຍັງກວ້າງວ່າເກືອບທໍ່ກັນ ທໍ່ກັນນີ້ນະ ຄວາມກວ້າງຫັ້ນ ທີ່ຍັງບໍ່ໄດ້ກຳແພງນະ. ລູກຖ່າຍສາດໄປຈັ່ງຊີ້ ງາມ ເພິ່ນເຮັດແລ້ວບໍ່ລະນີ້ນະ ໂຕນີ້ນະແລ້ວແລ້ວ ຍັງແຕ່ຖົມ ຫົວເສົານີ້ນັ້ນແລ້ວແລ້ວ ໂບກແລ້ວ ໂບກແລ້ວແລ້ວ ມີຕັ້ງແຕ່ຊິເອົາເຫຼັກນີ້ໃສ່ນີ້ນະ. ໃສ່ເຫຼັກ ໃສ່ເຫຼັກນີ້ ໃສ່ເຫຼັກນີ້ເປັນອັນນ່າ ອັນເວົ້າລະບໍ່ໃສ່ດອກຫັ້ນນະ ໃສ່ເປັນປະເພດອັນນ່າ ເປັນເຫຼັກເສັ້ນ ກະວ່າຊິເອົາອັນນ່າ ໜາ 3 ເຊັນ ກວ້າງ 6 ເຊັນ ໃສ່ນີ້ ໃສ່ກັບຄວາມສູງກັບທໍ່ຫົວບົວນີ້ແຫຼະ ທໍ່ຫົວເສົານີ້ແຫຼະ ລະຈອດໃສ່ນີ້ ຈອດໃສ່ນີ້ ເປັນຫຼ່ຽມເລີຍ. ມັນເຮັດເປັນດອກ ມັນບໍ່ຄັກບໍ່? ອັນດອກມັນນ້ອຍ ບໍ່ໝັ້ນ ເຂົາເຈົ້າກໍບໍ່ນິຍົມແລ້ວ. ລະໂຕນີ້ມັນປະຕູເຂົ້າເຄິ່ງກາງນີ້ ນັ້ນເດ້ ບ່ອນຈູບເຂົາເຈົ້າພັກຜ່ອນນັ້ນ ກິນເຂົ້າສວຍນະ. ພັກຜ່ອນກິນເຂົ້າສວຍ. ລະບໍລິເວນກໍມັນເຊືອງຫັ້ນມາ ມາພີ້ເລີຍ ເພາະເວົ້າວ່າມັນເປັນຫຍັງມາເປືອງທົ່ວແຂນ ເຮົາເວົ້າໄປຫັ້ນນະ. ຍ້ອນວ່າໂຕນີ້ມັນພຽງຢູ່ ແຕ່ວ່າທາງນີ້ ນີ້ ເອົາ ວາດໄປໂລດນີ້ ມຸມນີ້ ວາດໄປເລີຍນີ້ ມັນຊິໄດ້ຖົມດິນອ້າວຫຼາຍຢູ່ໂຕນີ້ ໂຕນີ້ນີ້ມັນຊິໄດ້ຖົມຫຼາຍນີ້ ໂຕນີ້ນະ ລົງໄປພຸ້ນ ເພາະວ່າເຮົາເຮັດກາຍເຂດຖົມມາ ໃຫ້ມັນໄດ້ຫຼ່ຽມຂອງດິນນີ້ນະ ໃຫ້ມັນເປັນສີ່ຫຼ່ຽມມົນທົນເດ້. ນີ້ລະບາດນີ້ ນີ້ໂຕນີ້ ໂຕນີ້ຍັງຊິໂບກຢູ່ນີ້ນະ ໂຕນີ້ຍັງຊິໂບກອີກ ເພາະວ່າໂຕນີ້ກໍຫາໂບກແລ້ວກີ້ນີ້ ອັນນີ້ນະ ກໍຫາໂບກແລ້ວຫວ່າງກີ້ນີ້ ແລະໂຕນີ້ແທ້ຍັງຊິໄດ້ໂບກຕື່ມ ທໍ່ຂຽວໆນີ້ລະເພື່ອລະບາຍນ້ຳ ລະບາຍລົມທີ່ມັນສຸ່ມຢູ່ທາງພຸ້ນ ລະໃຫ້ມັນລະບາຍອອກມານີ້ ທໍ່ນີ້ຕ້ອງໄດ້ໃສ່ທໍ່ແຕ່ລະຈຸດ ລະຈຸດ ລະຈຸດໄວ້ນີ້ນະ ລະແມ່ນເພື່ອລະບາຍອັນອາກາດ ຫຼືວ່າດິນທີ່ວ່າມັນບໍ່ແໜ້ນຫັ້ນນະ ໃຫ້ມັນແໜ້ນ ໃຫ້ລົມອອກນີ້ໃຫ້ມັນແໜ້ນ. ນີ້ເດ້ ກ້ອນມັນເປືອງນະ ຄວາມສູງນີ້ມັນຈັກແມັດນີ້ ມັນຕັ້ງ 3 ແມັດປາຍ 3 ແມັດ 4 ແມັດພຸ້ນນະນີ້ນະ ຄວາມສູງແຕ່ພຸ້ນລົງມານີ້ ກໍວ່າມັນເປືອງຫັ້ນນະ. ຄັນທຳມະດາແລ້ວມັນໄດ້ເຮັດແຕ່ນີ້ຂຶ້ນໄປນີ້ນະ ແລ້ວບາດນີ້ແຕ່ນີ້ລົງມາແລ້ວມັນລະເປືອງອີກ ໂຕນີ້ກໍໄດ້ເທເສົານີ້ນະ. ເທເສົາແຕ່ລະເສົາລະເສົານີ້ອ້ອມໝົດນີ້ ເທເສົາແລ້ວມັນໄດ້ຕໍ່ເສົາ ເພາະມັນເປືອງເຫຼັກແນ່ ຕໍ່ເສົາ ໂຕນີ້ກໍໃສ່ເຫຼັກ ໂຕນີ້ກໍໃສ່ເຫຼັກຊີ້ນະ ເພາະມັນເປືອງນະ ມັນໄດ້ໃສ່ເຫຼັກຫຼາຍ ແລ້ວຫົວເສົາຫັ້ນກໍໄດ້ ຈອດໄດ້ລໍ້ໃສ່ຢູ່ນີ້. ນີ້ ມາພີ້ ບາດນີ້ມັນເປືອງສອງດ້ານນີ້ ດ້ານນີ້ກັບດ້ານກໍໄຜ່ຫັ້ນ. ນີ້ ໝ່ອງນີ້ລະແມ່ນທາງອອກ ທາງອອກໄປທົ່ງນານີ້. ນີ້ ລະບາດນັ້ນຖ່າຍເບິ່ງເຮືອນອັນອີ່ທອງວັນນຳເດີ ບາດນີ້ເດີ. ນີ້ເດ້ ບ່ອນມັນເປືອງ ມັນເປືອງສອງດ້ານນີ້ ນີ້ນະ ສອງດ້ານນີ້ ດ້ານນີ້ກັບດ້ານນີ້ ນີ້ ເຫັນບໍ່ນີ້ ດ້ານນີ້ກໍເປືອງນີ້ນະ ເຫັນບໍ່ເຖິງຫົວເສົາ ດ້ານນີ້ນະ ດ້ານນີ້ກໍເປືອງນີ້ນະ. ນີ້ ມັນເປືອງຍ້ອນວ່າດິນທາງໃນມັນພຽງນີ້ແລ້ວນີ້ ດິນຢູ່ທາງໃນມັນພຽງນີ້ ແຕ່ວ່າບາດທາງນອກ ມັນພັດໃຫ້ເຮົາໄດ້ເຮັດອັນເກີນກາຍບ່ອນເຮົາຖົມມາ ແລ້ວມັນໄດ້ເປືອງບ່ອນເສົານີ້. ແຕ່ວ່າບ່ອນຄືຈັ່ງຊີ້ເຂົາຍັງຊິໂບກເບິດນີ້ນະ. ແມ່ນຈະບອກບໍ່ໄດ້ໂບກ ໂບກ ລາວເວົ້າວ່າ ໂບກເບິດ ຊິໄດ້ໂບກເບິດ ແຕ່ວ່າໂບກບໍ່ລະອຽດຄືນີ້. ໂບກພໍມັນບໍ່ເຫັນກ້ອນອັນ ແມ່ນລະ ອັນນີ້ເປັນທີ່ລະ ຫຼັງຈາກແລ້ວລະຊິຖ່າຍໄປໃຫ້ອີກເທື່ອໜຶ່ງດອກ ໃຫ້ອີກຈັກ 3 ມື້ພຸ້ນເດ້ ຈັ່ງຊິໄດ້ອັນນ່າ ຖົມດິນ ຖົມດິນຫັ້ນນະ ເພາະວ່າລົດເຂົາພັກວັນສິນ ເພາະວ່າອີກຈັກ 3 ມື້ແມ່ນຖົມດິນ. ນີ້ມີຕັ້ງແຕ່ວ່າໄປຖ່າຍບໍລິເວນນັ້ນ ໄປຖ່າຍບ່ອນກົງເຕີໄຟຟ້ານີ້ ຍ່າງໄປເຂົ້າໄປໃນບ່ອນນີ້ລະ ໄປຖ່າຍເອົາເຂົາເຈົ້າ ແລ້ວກໍໄປເລີຍ. ນີ້ເດ້ບ່ອນມັນເປືອງ ມັນເປືອງແບບນີ້ ບ່ອນມັນເປືອງນະ. ນີ້ຫົວເສົາຄືເຫັນເບິດແລ້ວເນາະ ຫົວເສົານີ້ເຫັນເບິດແລ້ວນີ້ ເຫັນແລ້ວ ວ່າແຕ່ໃດກໍວ່າໂລດ ຄືຈັ່ງຊີ້ນີ້ກໍລຽນໄປຈັ່ງງາມ ທາງນີ້ ລຽນມັນງາມຢູ່ ລຽນງາມ ໃຫ້ມັນຫຼຽວເຫັນຫົວຄົວນະ ແລ້ວເສົາໃຫຍ່ເພິ່ນຍັງຊິຕິດຫົວຢູ່ ຫ້ວຍ ດຽວວ່າໜູຢູ່ໃນນີ້ວະ ອັນດຽວ ຄັນດຽວວ່າໜູຢູ່ໃນນີ້ແມ່ນຄົນເນາະ. ໂອ້ ລະວັງແຈ້ຂາດເດີ ບອກລູກແມ່ເສົາໃຫຍ່ມັນບໍ່ທັນແລ້ວ ຫົວ ເສົາໃຫຍ່ນີ້ ເສົາໃຫຍ່ນີ້ຍັງຊິຕິດບົວອີກຕື່ມ ຍັງບໍ່ແລ້ວ ຍັງຊິໂບກຢູ່ ຍັງຊິໃສ່ບົວຫົວມັນໃຫຍ່ໆຢູ່ນີ້ນະ ຍັງບໍ່ແລ້ວ ຍັງບໍ່ແລ້ວ ເສົາໃຫຍ່ນີ້ນະ ໂຕນີ້ກວ້າງ 5 ແມັດນີ້ນະ. ອັນນ່າ ປະຕູ ປະຕູໃຫຍ່ລົດເຂົ້ານີ້ 5 ແມັດ ໂຕນີ້ແມ່ນແມັດ 50 ເນາະ ໂຕນີ້ເນາະ ແມັດ 20 ເນາະ ໂຕນີ້ນີ້ແມັດ 20 ນະ ອັນນັ້ນ 5 ແມັດ ອັນນີ້ແມັດ 20 ປະຕູນ້ອຍຈ້ະນະ ປະຕູນ້ອຍທາງຄົນເຂົ້ານີ້ນະ ເວລາລົດເຂົ້າລະເຂົ້າປະຕູໃຫຍ່ ຄັນບໍ່ມີວຽກມີງານ ມີແຕ່ຄົນເຂົ້າລະເຂົ້ານີ້ ແມັດ 20 ໄດ້ເຮັດປະຕູສອງອັນໝ່ອງນີ້ນະ ເຮັງຖ່າຍເຮືອນເອີທອງວັນໃຫ້ເພິ່ນລູກ ແຕ່ວ່າປະຕູຫັ້ນສີ່ອັນນະ ປະຕູ ບອກລູກແມ່ເຮືອນເອີທອງວັນ ເອີຍ ເວົ້າແລ້ວ ມື້ເຊົ້ານີ້ກໍເວົ້າໃຫ້ຟັງແລ້ວນະ ເຮືອນນັ້ນ ແມ່ອີແລ່ນະ ເຮືອນນັ້ນທອງວັນຫັ້ນນະເດ້ ເຂົາຫາກໍກຳລັງຊິແລ້ວຫັ້ນນະ ເຂົາຫາມຸງແລ້ວ ຍັງໂບກຍັງເຮັດຢູ່ເດ້ບໍ່ ອັນເດ້ຫຼັງໜຶ່ງອັນກຳລັງຕັ້ງເສົາຢູ່ຫັ້ນ ລວມຊິປຸກຫັ້ນນະລູກ ເບິ່ງແດ່ ບໍ່ຍາກດອກ ມັນຊິມີໝູ່ຫຼາຍຄົນຢູ່ນີ້ນະ ຕັ້ງເສົາ ຢ່າງນ້ອຍຄົນກໍຊິມາຢູ່ນີ້ລະເບິດນະ ມາບ່ອນ ມານີ້ ດຽວລັດລົງມານີ້ ນີ້ກົງເຕີນີ້ ສີ່ສາຍນີ້ນະ ໄປກົງເຕີຢູ່ທາງໃສ່ເນາະ ໄປ ແລ້ວມັນຊິໄດ້ປັບນີ້ ເພາະວ່າຊິໄດ້ຖົມດິນໃໝ່ ມັນຊິໄດ້ປັບໃຫ້ມັນພຽງກັນ ຢູ່ນີ້ກັບຢູ່ພຸ້ນ ໃຫ້ມັນຮາບພຽງກັນເບິດນີ້ນະ ໃຫ້ມັນຮາບພຽງກັນ ແລ້ວກໍເອົາທີ່ປູກຕົ້ນໄມ້ເລາະແຄມນີ້ເດ້ ຊິປູກຕົ້ນມ່ວງ ຕົ້ນພ້າວຫຍັງກໍສຸດແລ້ວແຕ່ ຊິປູກອ້ອມນີ້ ຫຼັງຈາກແລ້ວ ນີ້ເດ້ ໃບກົງເຕີກໍຢູ່ໃນກຳແພງນີ້ນະ ເສົານີ້ລະແມ່ນຢູ່ໃນກຳແພງທີ່ ເວລາໃຊ້ຟືນໃຊ້ໄຟ ເວລາງັບຟືນງັບໄຟມັນກໍງ່າຍຢູ່ນຳນີ້ນະ ມັນສຳບາຍ. ແລ້ວເດີ່ນໂຕນີ້ສຳລັບແຂກໄປແຂກມາ ບໍ່ໃຫ້ມາເຂົ້າໃນບ້ານໃນເຮືອນ ກໍຈອດຢູ່ນອກນີ້ ກໍແຜນການຫັ້ນນະ. ແລ້ວບັດນີ້ໜ້າທາງຫັ້ນ ຍັງນີ້ມັນກໍຍັງຢູ່ປະມານຢູ່ເທົ່າໃດ ແມ່ນ 20 ປາຍແມັດບໍ່ ຕອນນີ້ໄປຫາບ່ອນແຈປ່າໄຜ່ຫົນທາງຫ້ອມເຂົ້າໄປຫັ້ນນັ້ນ ປະມານ 27 ບໍ່ 27 ຫຼືວ່າປະມານນີ້ແຫຼະ ແທກ